ໃນວັນທີ 15 ເດືອນພະຈິກ ປີ 2024 ພະທາດຫຼວງຈຽງຕຶງໄດ້ຮັບຮອງເປັນມໍລະດົກແຫ່ງຊາດລາວຢ່າງເປັນທາງການ. ສະນັ້ນ ມາຮັບຟັງປະຫວັດຄວາມເປັນມາຂອງພະທາດຫຼວງຈຽງຕຶງນຳກັນ ວ່າມີຄວາມເປັນມາຄືແນວໃດ ຈຶ່ງມີຄວາມໂດດເດັ່ນທາງດ້ານວັດທະນະທຳ ແລະ ປະຫວັດສາດ, ສາມາດຮັບຮອງເປັນມໍລະດົກແຫ່ງຊາດລາວຂອງພວກເຮົາ. ພະທາດຫຼວງຈຽງຕຶງເປັນພະທາດທີ່ມີປະຫວັດຄວາມເປັນມາແຕ່ດົນນານ ແລະ ເປັນມິ່ງຂວັນຂອງຊາວພຸດທະສາສະນິກະຊົນທັງພາຍໃນ ແລະ ຕ່າງປະເທດ. ໂດຍອີງຕາມພື້ນເລົ່າສືບ ປີ ພ.ສ. 400 ມີພະຍາລາມາຕົນໜຶ່ງ, ພະຍາທຳມິກະລາຊາຕົນໜຶ່ງ ແລະ ພະຍາອະໂສກກະລາຊາຕົນໜຶ່ງ ໄດ້ພ້ອມກັນສ້າງເຈຕິຍະທາດໄວ້ທີ່ດອຍຈຽງຕຶງແຫ່ງນີ້ ໂດຍນຳເອົາກະດູກຕ່ອມຄໍຫອຍຂອງພະພຸດທະເຈົ້າ ແລ້ວເອົາກ້ອນຫີນ ແລະ ດິນໜຽວມາຈຸມກໍ່ເຂົ້າກັນສ້າງເປັນຮູບຊົງຄືທາດ. ແຕ່ຫຼັກຖານໃນປະຫວັດສາດເມືອງສິງໄດ້ກ່າວໄວ້ຢ່າງຈະແຈ້ງສົມຄວນໃນຕອນໜຶ່ງວ່າ ພະທາດຈຽງຕຶງແມ່ນສ້າງຂຶ້ນໃນໄລຍະນາງເຂມມາ ນຳເອົາໄພ່ພົນຈຽງແຂງມາສ້າງເມືອງສິງ ໃນລະຫວ່າງປີ ຈ.ສ. 1157 ພ.ສ. 2339 ຄ.ສ. 1796 ແລະ ໄດ້ຖືເອົາມື້ເດືອນຈຽງເພັງ ເດືອນລື້ ເປັນມື້ສະຫຼອງພະທາດຈຽງຕຶງ. ດັ່ງນັ້ນ ໃນທຸກໆປີ ເມື່ອເຖິງເດືອນຈຽງເພັງ ຊາວເມືອງສິງຈຶ່ງໄດ້ເຮັດບຸນນະມັດສະການພະທາດຈຽງຕຶງ ສືບກັນມາຈົນເຖິງປັດຈຸບັນ. ຊ່ວງໄລຍະ ຈ.ສ. 1176 ພ.ສ. 2357 ຄ.ສ. 1814 ເຖິງປີ ຈ.ສ. 1237 ພ.ສ. 2418 ຄ.ສ. 1875 ເປັນເວລາ 61 ປີ ເມືອງສິງເປັນເມືອງຮ້າງ. ພະທາດຈຽງຕຶງຖືກຖິ້ມປະລະໄລ, ບໍ່ມີຜູ້ບົວລະບັດຮັກສາ, ກາຍເປັນພະທາດຮ້າງໃນກາງດົງຈຽງຕຶງ. ເມື່ອເຈົ້າຟ້າສິລິໜໍ່ຄຳຂຶ້ນເປັນເຈົ້າຟ້າເມືອງສິງ, ມາເຖິງປີ ຈ.ສ. 1258 ພ.ສ. 2438 ຄ.ສ. 1896 ໄດ້ນຳພາຊາວເມືອງບູລະນະພະທາດຈຽງຕຶງເປັນເວລາ 3 ປີຈຶ່ງສຳເລັດ. ໃນການບູລະນະຄັ້ງນີ້, ນອກຈາກປົວແປງພະທາດທີ່ຊຸບໂຊມແລ້ວນັ້ນ, ຍັງໄດ້ສ້າງໂຮງທຳຂຶ້ນຫຼັງໜຶ່ງ, ສ້າງກຳແພງອ້ອມພະທາດ ແລະ ຫໍເທວະດາບຸດຫຼວງໄວ້ກັບພະທາດແຫ່ງນີ້. ມາເຖິງປີ ຈ.ສ. 1312 ພ.ສ. 2493 ຄ.ສ. 1950 ພະທາດຈຽງຕຶງໄດ້ຮັບການບູລະນະຕື່ມຄັ້ງໜຶ່ງ ໂດຍການເປັນສັດທາຂອງອູມ້າວ ຫຼື ພະຍາເຊກອງ ແລະ ໄດ້ປ່ຽນຫຼັງຄາໂຮງທຳຈາກການມຸງຫຍ້າທີ່ຖືກໄຟໄໝ້ມາມຸງສັງກະສີ. ມາເຖິງປີ ຈ.ສ. 1322 ພ.ສ. 2493 ຄ.ສ. 1960 ໄດ້ສ້າງສາລາພັກເຊົາເຮັດດ້ວຍໄມ້ມຸງສັງກະສີ, ສ້າງນ້ຳບໍ່ ແລະ ຫໍພະຍາທາດຂຶ້ນຢູ່ທີ່ພະທາດຈຽງຕຶງ. ປີ ຈ.ສ. 1343 ພ.ສ. 2524 ຄ.ສ. 1981 ພະທາດຈຽງຕຶງໄດ້ຮັບການຕົບແຕ່ງໂດຍການຕິດແກ້ວໃສ່ພະທາດ ໂດຍການນຳພາຂອງພໍ່ຄຳພີ ປະທານແນວລາວເມືອງສິງ. ມາເຖິງປີ ຈ.ສ. 1358 ພ.ສ. 2539 ຄ.ສ. 1996 ໄດ້ປັບປຸງພະທາດຈຽງຕຶງ ໂດຍການຂະຫຍາຍກຳແພງຊັ້ນນອກອອກດ້ວຍການກໍ່ໃໝ່, ປູພື້ນເດີ່ນໃນກຳແພງພະທາດດ້ວຍຊີມັງ ແລະ ກະໂລ, ສ້າງເສັ້ນທາງຍ່າງຂັ້ນໄດຂຶ້ນທາງທິດຕາເວັນອອກ, ຜ່ານນ້ຳບໍ່ທິບຂຶ້ນຫາເດີ່ນພະທາດ ແລະ ຕັດເສັ້ນທາງລົດໃໝ່ຂຶ້ນທາງທິດເໜືອ, ເພາະເສັ້ນທາງລົດສາຍເກົ່ານັ້ນມີຄວາມຊັນຫຼາຍ, ລົດບໍ່ສາມາດຂຶ້ນໄດ້. ພ້ອມນັ້ນກໍໄດ້ປັບໜ້າເດີ່ນພະທາດໃຫ້ມີຄວາມຮາບພຽງ ແລະ ກວ້າງຂວາງກວ່າເກົ່າ. ມາເຖິງປີ ຈ.ສ. 1361 ພ.ສ. 2542 ຄ.ສ. 1999 ໄດ້ກໍ່ສ້າງທາດເກສາທັນໃຈ, ຫໍພະແກ້ວ ແລະ ປັ້ນພະເຈົ້າດິນໜຽວໃສ່ເດີ່ນພະທາດໃນກຳແພງຊັ້ນສອງເບື້ອງຕາເວັນອອກ ເຊິ່ງໜ້າກັບໂຮງທຳ. ມາເຖິງປີ ຈ.ສ. 1362 ພ.ສ. 2543 ຄ.ສ. 2000 ໄດ້ສ້າງເສັ້ນທາງລົດຕື່ມສາຍໜຶ່ງ ຂຶ້ນຕິດພະທາດເບື້ອງຕາເວັນອອກສຽງໃຕ້, ສ້າງເສັ້ນທາງອ້ອມໜອງສະຫຼະ ແລະ ສ້າງສາລາຕື່ມໜຶ່ງຫຼັງຢູ່ເບື້ອງຕາເວັນຕົກຂອງພະທາດ. ໃນວັນທີ 12 ພະຈິກ 2002 ກໍໄດ້ຮັບຮອງເປັນມໍລະດົກຂອງແຂວງຫຼວງນ້ຳທາ. ນັບແຕ່ປີ ຈ.ສ. 1382, ພ.ສ. 2563, ຄ.ສ. 2020 ເຫັນວ່າພະທາດຈຽງຕຶງມີການຊຸດໂຊມລົງຫຼາຍ, ການຈັດສັນຂອບເຂດບໍລິເວນດັ່ງກ່າວບໍ່ທັນສະດວກດີ ແລະ ເພື່ອສ້າງສະຖານທີ່ດັ່ງກ່າວເປັນສະຖານທີ່ສັກກາລະບູຊາ ເພື່ອການທ່ອງທ່ຽວທາງດ້ານວັດທະນະທຳ ແລະ ປະຫວັດສາດອັນໂດດເດັ່ນຂອງເມືອງ. ດັ່ງນັ້ນ, ການນຳຂອງເມືອງພ້ອມດ້ວຍເຖົ້າແກ່ແນວໂຮມ, ປະຊາຊົນບັນດາເຜົ່າຊາວເມືອງສິງ, ຊາວພຸດທະສາສະນິກະຊົນທັງພາຍໃນ ແລະ ຕ່າງປະເທດ ໄດ້ວາງແຜນຈັດສັນຂອບເຂດທີ່ດິນ ແລະ ປະຕິສັງຂອນພະທາດຫຼວງຈຽງຕຶງ ເພື່ອໃຫ້ແໜ້ນແກ່ນຈົບງາມກວ່າເກົ່າ ແລະ ຈັດວາງສິ່ງກໍ່ສ້າງອື່ນໆໃຫ້ເໝາະສົມ. ໃນປີ ຄ.ສ. 2021 ໄດ້ສ້າງພະພຸດທະຮູບໃຫຍ່ໜຶ່ງອົງຢູ່ທາງທິດຕາເວັນຕົກຂອງພະທາດຈຽງຕຶງ. ປີ ຄ.ສ. 2022 ໄດ້ສ້າງພະພຸດທະຮູບ 28 ອົງ. ປີ ຄ.ສ. 2023 ໂດຍເປັນເຈົ້າສັດທາຂອງທ່ານ ວຽງສະຫວັດ ສີພັນດອນ ພ້ອມດ້ວຍພັນລະຍາ ນາງ ສົມວິໄລວົງ ສຸຂະວົງ ແລະ ຍາດຕິພີ່ນ້ອງ, ສ້າງກຸຕິສົງໜຶ່ງຫຼັງ ແລະ ຫ້ອງນ້ຳ, ພ້ອມອອກແບບຕົບແຕ່ງໜອງສະຫຼະ, ໜອງບົວ, ປູກຕົ້ນໄຮເຈັດສີ, ປູກຕົ້ນໄມ້ປະດັບປະດາຕົບແຕ່ງຂອບເຂດບໍລິເວນສັກສິດພະທາດຫຼວງຈຽງຕຶງ. ປີ ຄ.ສ. 2024 ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ ຈຶ່ງໄດ້ສົມທົບກັບກົມມໍລະດົກ, ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ແລະ ພາກສ່ວນທີ່ກ່ຽວຂ້ອງ ປະເມີນຕາມມາດຖານ ແລະ ມາຮອດວັນທີ 15 ເດືອນພະຈິກ ປີ 2024 ກໍສາມາດປະກາດຮັບຮອງເປັນມໍລະດົກແຫ່ງຊາດແຫ່ງທຳອິດຂອງແຂວງຫຼວງນ້ຳທາ. ນອກນັ້ນ, ໃນມື້ດຽວກັນ, ຊາວເມືອງສິງ ກໍຄືຊາວແຂວງຫຼວງນ້ຳທາ ກໍໄດ້ຈັດພິທີວາງສີລາລຶກກໍ່ສ້າງພະເຈົ້າໃຫຍ່ປາງພອນຍືນ ທີ່ມີຂະໜາດຄວາມສູງ 88 ແມັດ 88 ຊັງຕີ 88 ມິນລີແມັດ ແນໃສ່ເພື່ອສ້າງເປັນເຂດທ່ອງທ່ຽວທາງດ້ານວັດທະນະທຳ ທີ່ເຕັມໄປດ້ວຍມະຫາສະເໜ່ແຫ່ງໜຶ່ງຂອງເມືອງສິງ ແຂວງຫຼວງນ້ຳທາ.